ສະໜັບສະໜູນຂ່າວໂດຍໂຮງງານ KND ເຟີນີເຈີ ເຟີນີເຈີຂອງຄົນລາວ ມອບແຕ່ສິ່ງດີໆ ເພື່ອຄຸນນະພາບທີ່ເໜືອກວ່າ. ຫ້ອງຂາຍ 1 ບ້ານໂສກປະຫຼວງ, ຫ້ອງຂາຍ 2 ສູນການຄ້າວຽງຈັນເຊັນເຕີ, ໂທລະສັບ 021 314 609, 020 5666 5166, 020 5559 9611. ໄປເບິ່ງການແຂ່ງຂັນຖາມຕອບຄວາມຮູ້ກ່ຽວກັບອາຊຽນລະດັບພາກພື້ນຄັ້ງທີ 7 ຂອງນ້ອງນັກຮຽນ, ເຊິ່ງລາວເຮົາສາມາດຍາດໄດ້ອັນດັບທີ 1 ເຊິ່ງເປັນຄັ້ງທຳອິດໃນປະຫວັດສາດຂອງການແຂ່ງຂັນຖາມຕອບຄວາມຮູ້ກ່ຽວກັບອາຊຽນລະດັບພາກພື້ນ, ເປັນການຢັ້ງຢືນໃຫ້ເຫັນຜົນສຳເລັດອີກບາດກ້າວໜຶ່ງໃນການຍົກລະດັບການພັດທະນາຊັບພະຍາກອນມະນຸດຂອງລາວ. ການແຂ່ງຂັນຖາມຕອບຄວາມຮູ້ກ່ຽວກັບອາຊຽນລະດັບພາກພື້ນຄັ້ງທີ 7 ທີມຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະກອບມີ ນາງ ອັນຕິກາ ໄຊຍະພອນ ມາຈາກມັດທະຍົມປາຍປາກເຊ ແຂວງຈຳປາສັກ, ນາງ ສິລິໂສພາ ສິດທິພອນ ມັດທະຍົມສົມບູນນິລະດາ ແລະ ທ້າວ ຈັນຈະເລີນ ຣາຊະພົນ ມັດທະຍົມສົມບູນສະຫວັນນະເຂດ ເປັນທີມທີ່ນຳໜ້າຂອງການແຂ່ງຂັນຕັ້ງແຕ່ຮອບທຳອິດຈົນເຖິງຮອບສຸດທ້າຍ ແລະ ໄດ້ຮັບໄຊຊະນະດ້ວຍຄະແນນທີ່ຂາດຂັ້ນກັບຄູ່ແຂ່ງອີກເກົ້າປະເທດ, ໂດຍທີມຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຄະແນນສູງສຸດ 415 ຄະແນນ, ອັນດັບສອງ ທີມຈາກຟີລິບປິນ ໄດ້ 285 ຄະແນນ ແລະ ອັນດັບສາມ ທີມຈາກປະເທດໄທ ໄດ້ 270 ຄະແນນ. ການແຂ່ງນີ້ກະແນ່ນອນເພິ່ນເລັງໃສ່ການຮຽນຮູ້ຂອງອາຊຽນ, ກະໂດຍສະເພາະແນ່ນອນວ່າເຮົາໄດ້ຄວາມຮູ້ຈາກອາຊຽນ, ແລ້ວກະນອກຈາກນັ້ນກະໄດ້ ໂດຍສະເພາະແມ່ນເຮົາເຫັນໝູ່ຈາກອາຊຽນກະໄດ້ connection ໄດ້ friendship ອີ່ຫຍັງຫຼາຍໆຢ່າງເລີຍ. ທີ່ໄດ້ມາເຂົ້າຮ່ວມໃນການສອບເສັງຄັ້ງນີ້ ກະຮູ້ສຶກດີໃຈຫຼາຍທີ່ວ່າຕົວເອງສາມາດສອບເສັງໄດ້ທີໜຶ່ງ ແລະ ກະຮູ້ສຶກພາກພູມໃຈທີ່ຕົວເອງສາມາດເຮັດໄດ້ ແລ້ວຮູ້ສຶກວ່າມັນຄຸ້ມຄ່າກັບສິ່ງທີ່ເຮົາໄດ້ເສຍໄປ ເສຍແຮງເມື່ອຍໄປ ແຕ່ວ່າສິ່ງທີ່ເຮົາໄດ້ຮັບມັນກະຄຸ້ມຄ່າ. ການກຽມຕົວຂອງເຮົາກະໄດ້ກຽມຕົວກ່ອນມາເປັນເວລາ 1 ເດືອນ ແລ້ວກະໄດ້ຂຶ້ນມາຊ້ອມຢູ່ວຽງຈັນກ່ອນແລ້ວ. ກະຢາກຂອບໃຈພໍ່ແມ່ທີ່ເພິ່ນສະໜັບສະໜູນເຮົາໃຫ້ມາຮອດມື້ນີ້ໄດ້. ໂດຍ ເຮົາກະຝຶກຊ້ອມກັນມາໜັກຢູ່ ແລ້ວກະພະຍາຍາມເຕັມທີ່. ຂອບໃຈໂຄຊ, ຂອບໃຈຕົງຕົງເບ, ຂອບໃຈຕາຕາປູເປ້ ແລ້ວກະຂອບໃຈພໍ່ແມ່ ໝູ່ເພື່ອນທາງໂຮງຮຽນທີ່ວ່າຢູ່ຊ່ອຍເຫຼືອກັນມາຕະຫຼອດ. ພ້ອມດຽວກັນນີ້, ຄູຝຶກ ທັງເປັນຄະນະຮັບຜິດຊອບໂຄງການແຂ່ງຂັນຖາມຕອບຄວາມຮູ້ກ່ຽວກັບອາຊຽນລະດັບພາກພື້ນຄັ້ງທີ 7 ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຄູຝຶກ ແລະ ຄະນະຮັບຜິດຊອບໂຄງການ ແມ່ນໄດ້ເອົາໃຈໃສ່ໃນການຝຶກສອນ, ຄົ້ນຄວ້າ, ຊຸກຍູ້ສົ່ງເສີມ ເພື່ອໃຫ້ສາມາດຍາດໄດ້ອັນດັບທີ່ດີ. International Cooperation Report. ຄະນະທີມຂອງເຮົາ ໂດຍສະເພາະແມ່ນຄະນະຮັບຜິດຊອບຈັດການແຂ່ງຂັນ ເນັ້ນເອົາໃຈໃສ່ ແນະນຳໃຫ້ນັກແຂ່ງຂັນ ນັກຮຽນຂອງເຮົາ ຜູ້ທີ່ວ່າໄດ້ເຂົ້າຮອບຂົງເຂດນີ້ ໃຫ້ຕັ້ງໃຈກະກຽມ ໂດຍສະເພາະແມ່ນເບິ່ງບົດຮຽນ ເບິ່ງຄຳຖາມທີ່ວ່າເປັນທີ່ທາງກອງເລຂາອາຊຽນໄດ້ສົ່ງໃຫ້ທາງຄະນະຮັບຜິດຊອບຂອງເຮົາ ເພື່ອແຈກຈ່າຍໃຫ້ບັນດາປະເທດຕ່າງໆ ເຂົາເຈົ້າໄດ້ຕິດຕາມ ຕາມຄຳຮຽນ ພາກັນຝຶກຕົວນັ້ນ. ແຕ່ວ່າພວກເຮົາເນັ້ນໃສ່ຕົວນັ້ນເນາະ ເພື່ອວ່າຈະເຮັດໃດໃຫ້ໄດ້ຄະແນນດີ ມີຄວາມຈື່ຈຳ ຈື່ເຖິງບົດຮຽນ ຈື່ເຖິງຄຳຖາມ ຈື່ເຖິງການຂຽນເນາະ. ເນື່ອງຈາກວ່າມັນມີຄຳຖາມສາມຄຳຖາມຕົ້ນຕໍເນາະ ຄຳຖາມອັນໜຶ່ງກໍແມ່ນວ່າຫຼາຍທາງເລືອກ ສອງມາກໍແມ່ນຕອບຖືກຫຼືຜິດເນາະ ແລະ ຄຳຖາມກໍແມ່ນວ່າຕື່ມຄຳຖາມທີ່ວ່າ ຕື່ມຄຳຕອບທີ່ວ່າຂາດຢູ່ຫັ້ນ. ແຕ່ວ່າໂດຍສະເພາະຄົນລາວເຮົານີ້ກໍມີຄວາມມີຈຸດອ່ອນບ່ອນການ spelling ຫັ້ນນະເນາະ ການຂຽນຄຳເວົ້າຫັ້ນ ມັນສຳຄັນເນັ້ນຕົວນີ້ ພະຍາຍາມໃຫ້ຈື່ ແລະ ຂຽນຕາມທີ່ຄຳຕອບທີ່ໃຫ້ໄວ້ໃນການກະກຽມຫັ້ນ. ອັນນີ້ກໍແມ່ນໜຶ່ງທີ່ພວກເຮົາໄດ້ເນັ້ນ ແລະ ເອົາໃຈໃສ່ ໂດຍສະເພາະແມ່ນຝຶກຫັ້ນແຫຼະ ໂດຍສະເພາະແມ່ນຄວາມຮູ້ທົ່ວໄປກ່ຽວກັບອາຊຽນເນາະ ວ່າຕ່າງໆ ແຫຼະ ທຸກໆເສົາຄ້ຳ ເພາະວ່າຄຳຖາມຂອງເຮົາມັນກວມເບິດທຸກເສົາຄ້ຳ ທັງສາມເສົາຄ້ຳ ເສົາໃນນາມທີ່ເຈົ້າພາບຕ້ອງຍາດແຍ່ງກັນເອົາລາງວັນຕົວໃດຕົວໜຶ່ງ ໜຶ່ງໃນຫັ້ນ ໜຶ່ງໃນສາມຫັ້ນຕ້ອງໄດ້ ຕ້ອງໄດ້ ເພາະ ບໍ່ໄດ້ໜຶ່ງ ສອງ ຫຼືສາມ ເຮົາກໍມີຄວາມຄາດຫວັງວ່າໃນນາມທີມເຈົ້າພາບເປັນໃບໜ້າແລະຕາເນາະ ເປັນຄວາມພູມໃຈຂອງຊາດເຮົາທີ່ເປັນເຈົ້າພາບເນາະ. ແລ້ວອັນນີ້ແມ່ນຈຸດປະສົງຂອງເຮົາ ເນັ້ນໃຫ້ກັບລູກຫຼານຂອງເຮົາທີ່ມາເຂົ້າແຂ່ງຂັນ. ລາງວັນຊະນະເລີດການແຂ່ງຂັນຖາມຕອບຄວາມຮູ້ກ່ຽວກັບອາຊຽນລະດັບພາກພື້ນຄັ້ງທີ 7 ເປັນຄັ້ງປະຫວັດສາດຂອງທີມຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນການຢັ້ງຢືນໃຫ້ເຫັນຜົນສຳເລັດອີກບາດກ້າວໜຶ່ງຂອງການພັດທະນາການສຶກສາຂອງລາວເຮົາ ທີ່ສາມາດແຂ່ງຂັນ ແລະ ເຊື່ອມໂຍງກັບພາກພື້ນໄດ້, ຊຶ່ງຖືເປັນຜົນງານໜຶ່ງຂອງຄະນະກຳມະການວັດທະນະທຳຖະແຫຼງຂ່າວອາຊຽນ ຫຼື COCI ທີ່ໄດ້ປະກອບສ່ວນໃນໂອກາດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຮັດໜ້າທີ່ເປັນປະທານອາຊຽນໃນປີ 2016.